ໝາໂຕນ້ອຍນີ້ພີ່ນ້ອງ. ປາດໂທ້ ມາຮອດນາແລ້ວບໍ່ເຫັນລຸງວຽງອັນນີ້ ຈັກເພິ່ນໄປທາງໃດພີ່ນ້ອງເອີຍ. ເງີກຄັນໄດໄວ້ຫັ້ນເດ້ ເຫັນແຕ່ຝູງໝູງົວຄວາຍລາວ. ເຮັດພຽງບາດນີ້ ເກືອກອັນນີ້ ຄືບໍ່ມີອັນນັ້ນແປນແນ່ນີ້. ຍັງບໍ່ແລ້ວ ແລ້ວຍັດໝອນນີ້ພຸ້ນລະ. ວິທີການຍັດໝອນບໍ່ນີ້ນະ? ຮະ? ງ່າຍກຸ້ມເດເດ້ນະ ມັນເຂົ້າຕາເຂົ້າດັງເບິດ. ໄດ້ຈັກໜ່ວຍແລ້ວ? ແມ່ກໍເຮັດ ພໍ່ເຖົ້າ ຂ້ອຍໄດ້ 12 ໜ່ວຍນີ້ລະໄດ໋. ມື້ນີ້ໄດ໋ ແມ່ນ ເບິດນີ້ໄປຫ້າຊອກ. ວິທີການຍັດບໍ່ນີ້ຮະ? ແມ່ນ ຂະໜາດທະເລ ໃຊ້ໜ່ວຍແລ້ວ ແລ້ວຊ່ຳນີ້ບໍ່? ຜູ້ຢູ່ໃນ. ໂອ້ ເບິ່ງ ເຂົ້າໄປເບິ່ງກັນ. ເຈົ້າກອງໄວ້ຢູ່ແຈ ແລ້ວລະເຈົ້າດຶກເຂົ້າມາບໍ່? ຍັດ ໂອ້ ພີ່ນ້ອງ ເພິ່ນຍັດແລ້ວ ແລ້ວເພິ່ນລະເຂົ້າມາພີ້. ປາດໂທ້ ງາມອີ່ຫຼີນີ້. ພີ່ນ້ອງເອີຍ ມາຮອດຈອດເຖິງ ບາດນີ້ກໍໄດ້ ມາແຕ່ຖ່າຍຄລິບມື້ນີ້ ບໍ່ໄດ້ຊື້ຂະໜົມມາຊ້ຳ. ລູກມາຮອດກໍລູກເຮັດພຽງອັນນີ້. ເອົ້າ ສະບາຍດີລູກຫຼ້າ ເງີຍໜ້າຂຶ້ນມາແດ່ກວ່າ. ສະບາຍດີຈົບເຈືອ. ສະບາຍດີ. ໂອ້ ຫຼິ້ນນ້ຳເຮັດຫຍັງອັນນະ? ລູກບໍ່ໄດ້ນຸ່ງສົ້ງໃດ໋. ຫຼິ້ນຂີ້ຕົມບໍ່ດຽວນີ້? ໂດຍລະວະ. ໂດຍ ມັນເຫັນໝູ່ມັນມາ ຍັງບໍ່ໄດ້ເຫັນ. ຫຼິ້ນຂີ້ຕົມເປື້ອນມັນກໍບໍ່ເປັນແລ້ວນີ້ ຝົນຕົກຕິເຖາະ. ອີຫຼ້າ ຄືບໍ່ແລ່ນຕ້ອນພໍ່ມານີ້? ພໍ່ເຈົ້າບໍ່ຊື້ຂະໜົມມາ. ພໍ່ບໍ່ຊື້ຂະໜົມມາ. ໂຍ ອີຫຼ້າມັກຫຼິ້ນຂີ້ຕົມ ພໍ່ລືມ. ເອົາ ອ້າຍກໍໄດ້. ສະບາຍດີເບິ່ງອ້າຍ. ສະບາຍດີ. ກິນເຂົ້າແລ້ວ? ເຮົາກິນຫຼາຍເຕີບ. ກິນກັບຫຍັງລູກ? ອາຫຽນ ເອົາໝູຍໍມາ. ກິນກັບໝູຍໍ. ເອົ້າ ເມຍເພິ່ນເຮັດພຽງບາດນີ້ ເກືອກອັນນີ້ ຄືບໍ່ມີອັນນັ້ນແປນແນ່ນີ້. ຍັງບໍ່ແລ້ວ ແລ້ວຍັດໝອນນີ້ພຸ້ນລະ. ວິທີການຍັດໝອນບໍ່ນີ້ນະ? ຮະ? ງ່າຍກຸ້ມເດເດ້ນະ ມັນເຂົ້າຕາເຂົ້າດັງເບິດ. ໄດ້ຈັກໜ່ວຍແລ້ວ? ແມ່ກໍເຮັດ ພໍ່ເຖົ້າ ຂ້ອຍໄດ້ 12 ໜ່ວຍນີ້ລະໄດ໋. ມື້ນີ້ໄດ໋ ແມ່ນ ເບິດນີ້ໄປຫ້າຊອກ. ວິທີການຍັດບໍ່ນີ້ຮະ? ແມ່ນ ຂະໜາດທະເລ ໃຊ້ໜ່ວຍແລ້ວ ແລ້ວຊ່ຳນີ້ບໍ່? ຜູ້ຢູ່ໃນ. ໂອ້ ເບິ່ງ ເຂົ້າໄປເບິ່ງກັນ. ເຈົ້າກອງໄວ້ຢູ່ແຈ ແລ້ວລະເຈົ້າດຶກເຂົ້າມາບໍ່? ຍັດ ໂອ້ ພີ່ນ້ອງ ເພິ່ນຍັດແລ້ວ ແລ້ວເພິ່ນລະເຂົ້າມາພີ້. ປາດໂທ້ ງາມອີ່ຫຼີນີ້ ເພິ່ນຍັດໝອນ ພີ່ນ້ອງເອີຍ ພໍໄດ້ມູນ ຊື້ເຂົ້າບັດແພງ. ຮະ? ທ່ານໃດທີ່ບໍ່ຂຶ້ນເອົາໝາກງິ້ວ ເຮົາກໍໄປຕ່ອຍເອົາ ຂໍເຂົາ. ບໍ່ລືມສະບາຍດີ. ຮະ? ສະບາຍດີເດີພໍ່ແມ່ພີ່ນ້ອງ. ຄັນຊື້ເຂົ້ານີ້ໜ່ວຍເທົ່າໃດນີ້? ດຽວໜ່ວຍລະ 30-40 ພຸ້ນແຫຼະ ເພາະວ່າຊື້ທອດແຕ່ໝອນ ຖ້າໄດ້ຍັດງິ້ວໃສ່ກໍຍັງໜ່ວຍລະ 10 ພັນລະ. ຊື້ເທົ່າໃດສົບມັນນະ? ແມ່ນ ຊື້ເທົ່າແຕ່ໜ່ວຍໝອນ. ສະແດງວ່າທັງງິ້ວທັງຫຍັງຍັງໜ່ວຍລະ 20 ປາຍເນາະ. ໜ່ວຍລະ 30 ພຸ້ນແຫຼະ ຂ້ອຍບໍ່ຂາຍເດ້ໜ່ວຍລະ 20 ຄັນສົມມຸດຂາຍກໍໄດ້. ມັນອັນ ເພື່ອຊິໄປຍັດໄດ້ເບິ່ງແດ່ ອັນຫຍັງອັນນີ້ເຕັມກະຕົນກະໂຕ ເຂົ້າໜ້າເຂົ້າຕາ. ໂດຍ ພີ່ນ້ອງເອີຍ ແລ້ວພາລູກກິນເຂົ້າຫຍັງເຈົ້ານະ? ທອດໄຂ່. ທອດໄຂ່. ທອດໄຂ່ເດ້ ມັນບໍ່ໄດ້ໄປຫາກິນ. ຄາຍັດໝອນບໍ່? ແມ່ນ ວານນີ້ໄປຄາແກງອີກ ມື້ນີ້ມີອັນໝອນນຳແລ້ວ ຈັກໜ້ອຍຊິໄປໂລກາຮັບຈ້າງ ເພິ່ນຈ້າງໂລກາຮັບຈ້າງ ບັດຝົນຕົກນັ້ນນະ. ໃຜຊິເອົາລູກບາດນີ້ໄປ? ເອົາ ອ້າຍຊິໄປເອົາ ນ້ອງຊິເອົານ້ອງ ອ້າຍຊິເອົານ້ອງ ບໍ່ວ່າດອກ. ປັດໂຕ ທາງນີ້ ປານນາຫາອາບນ້ຳນະ ຫຼິ້ນຂີ້ຕົມເຮັດຫຍັງຫັ້ນນະ? ຫຶ? ເປັນລູກສາວກໍໄດ້. ເວລາຝົນຕົກມັກຫຼິ້ນຂີ້ຕົມຂະໜາດເລີຍ ພີ່ນ້ອງເດັກນ້ອຍກໍໄດ້. ພີ່ນ້ອງເອີຍ ເຮົາຊິໄດ້ອອກນາກ່ອນ ໄປຢ້ຽມຢາມລຸງວຽງກ່ອນ ມານີ້. ລຸງບອງ. ລາວເລີ່ມໄຖຫຸດນາແຕ່ລະ ແມ່ນ ໄປເບິ່ງທັງນາທັງໄຮ່ກ່ອນ ມາແຕ່ຖ່າຍຄລິບແຕ່ເວັນເຕີບມານີ້ ຕາເວັນຍັງແດດຢູ່ ກໍເລີຍຊິໄປນາກ່ອນ ໄປຮອດນາຊິຖ່າຍໃຫ້ເບິ່ງອີກເດີພີ່ນ້ອງເນາະ. ມາຮອດແລ້ວບາດນີ້ ມາຮອດນາລຸງວຽງແລ້ວພີ່ນ້ອງເອີຍ ຈັກລຸງວຽງຊິຢູ່ຫຼືບໍ່ ເຫັນແຕ່ງົວຄວາຍລາວ. ເບິ່ງລົດດ່ານໄດ໋ ລົດດ່ານໄດ໋ ເອົາລົງ. ເອົາ ກະແຈຊະ. ລູກມາສອງຄົນ ແມ່ບໍ່ມາ ຢາກມາຫຼິ້ນໝານ້ອຍ ລູກສາວກະ ຫາ ສະບາຍດີອີກຄັ້ງໜຶ່ງອີ່ລະ. ສະບາຍດີເດີ. ສະບາຍດີກໍເບິ່ງກ້ອງໜ້ອຍຕິລະ. ສະບາຍດີເດີ. ສະບາຍດີ. ໂດຍ ຄືບໍ່ຫຼິ້ນ ມັກຫຼິ້ນໝາຜູ້ນ້ອຍອັນນີ້ເນາະ. ປາດໂທ້ ມາຮອດນາແລ້ວບໍ່ເຫັນລຸງວຽງອັນນີ້ ຈັກເພິ່ນໄປທາງໃດພີ່ນ້ອງເອີຍ. ເງີກຄັນໄດໄວ້ຫັ້ນເດ້ ເຫັນແຕ່ຝູງໝູ່ງົວຄວາຍລາວມາກິນຫຍ້າ. ແມ່ນບໍ່ງົວລາວນີ້? ຮະ? ແລ້ວ ໄປໃສເບິດຊະ? ອອກມາບໍ່ເຫັນພີ່ນ້ອງເອີຍ. ເປີດເບິ່ງເຮີ້ຍ. ລຸງວຽງເພິ່ນໄປທາງໃດນ້ອບາດນີ້? ແມ່ນລາວຊິຂີ່ລົດເມືອນະ. ໃຜ? ເອົາເມືອນະ. ໄອ້ຫຼ້າ ອຸ້ມໝາຂຶ້ນກະຕ່າໃຫ້ພຽງມັນຢາກລົງນະລູກ. ຮະ? ສາມມື້ ແມ່ນມັນນະ ອຸ້ມລົງ ໝາຢາກລົງນະ. ຂະໜາດເຮົາໃສ່ແຕ່ສາມຄູ່ ຫັ້ນເດ້ ລົດໄຖລາວກໍຍັງຢູ່ ລາວໄປໃສສະລຸງວຽງ? ພີ່ນ້ອງເອີຍ ຮະ? ໄມ້ກົກຍາວ ສ້າງເປັນແທ້ອັນນະ. ໂທຫາລັກຫົວລາວນີ້ ລົດໄຖນານີ້. ໂຕ ນ້ອງເອີຍ ຫາເບິ່ງເຫັດຫົມຍາງກ່ອນ ເພາະວ່າມັນເຄີຍອອກຫຼາຍແຕ່ເກົ່າພີ່ນ້ອງ ເຫັດລະໂງກເຫຼືອງ ມັນມັກອອກໃນກົກຍາງນາ. ລູກກໍວ່າຢາກອອກມາຫຼິ້ນໝານ້ອຍ ລຸງວຽງກໍບໍ່ຢູ່ຊ້ຳ ມາຫຼິ້ນນຳລູກລຸງວຽງ ຈັກລາວໄປທາງໃດບາດນີ້. ໂອ້ ເກົ່າລາວນອນນາຕະຫຼອດເດ້ພີ່ນ້ອງເອີຍ. ຍາມເຫັດລະໂງກເຫຼືອງມັນຄືອອກຊ່ວງທີ່ນີ້ ແລ້ວບາດນີ້ບໍ່ເຫັນເຫັດລະໂງກ. ອີ່ຫຼ້າຄືບໍ່ຖືເກີບມານີ້? ຮະ? ອາບນ້ຳໃຫ້ຄົນນ້ອຍຈັ່ງມາພີ່ນ້ອງເອີຍ ຂີ້ຕົມຫຼາຍ. ເບິ່ງມັນຢຽບໜາມເດ້ ຂໍຫາເບິ່ງເຫັດກ່ອນ. ນີ້ຊິເປັນຮົ້ວ ຮົ້ວສີໄຄ ປູກກ້ວຍ. ຢູ່ທີ່ໃດລູກ? ເຫັດຄືບໍ່ໄດ້ມີ ພໍ່ບໍ່ເຫັນ. ໄປ ໄປ ອອກຍຸງຄົບແລ້ວນີ້. ເຂົ້າປ່າໜ້ອຍໜຶ່ງ ຍຸງຫຼາຍໂລດ ກົກຍາງກັນຫຼາຍ. ກຳລັງນ້ອຍ ກົກຍາງກໍໄດ້. ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງຊ່ຳນີ້ແລ້ວ. ວ່າຊິມາຫຼິ້ນນຳລຸງວຽງ ພັດບໍ່ເຫັນລາວ ຈັກລາວໄປທາງໃດພີ່ນ້ອງເອີຍ. ງົງມາກຕອນນີ້.